ຕິດຕາມຮັບຊົມຮັບຟັງນຳກັນພີ່ນ້ອງເນາະ. ລາຍການໃກ້ໆຊິໝົດແລ້ວ ກໍຍັງສອງລາຍການກັນຢູ່. ອັນນີ້ລາຍການທີ 21 ເນາະ. ລາຍການທີສອງກໍຄືຍັງມີລາຍການສຸດທ້າຍ ກໍຈະວ່າເປັນຈັງຫວະໃດນັ້ນ ຮັບຊົມຮັບຟັງເນາະ. ອັນນີ້ກໍວິຖີຊີວິດຢູ່ເຜົ່າລາວຢວນຂອງພວກເຮົາເນາະ ຫຼືກໍວ່າແມ່ນນະ. ໃຫ້ຮັບຟັງຮັບຊົມເດີພີ່ນ້ອງ. ອັນນີ້ແຫຼະຊີວິດດັ້ງເດີມບ້ານເຮົາເນາະ, ຊີວິດເຜົ່າລາວຢວນເນາະ ຫຼືວ່າລືນະ, ວິຖີປະຈຳຊີວິດຂອງບ້ານເຮົາ. ເບິ່ງແລ້ວອອນຊອນ ເບິ່ງແລ້ວຫາບໍ່ໄດ້ພີ່ນ້ອງເອີຍ. ໂດຍສິລະປະເອົາຄວາມຊົງຈຳໄປຕະຫຼອດເນາະ. ອາດຈະ ອັນນ່າ ຢ່າຟ້າວລຸກເດີນ້ອງນ້ອຍເດີ ຢູ່ເວທີກ່ອນເນາະ. ເອົາ ພີ່ນ້ອງບ້ານເຮົາ ຂໍຕົບມືໃຫ້ແດ່ ບໍ່ທັນແລ້ວກໍດີໃຈນຳ ຕົບມືໃຫ້ກ່ອນເນາະ. ວິຖີດັ້ງເດີມ ຕັ້ງແຕ່ປູ່ຍ່າຕາຍາຍເຄີຍ ຮະ ກັນຕານີ້ຄັນເຫັນແລ້ວຄືຊິຮູ້ດີເນາະ. ວິຖີດັ້ງເດີມບ້ານເຮົາ ເຮົາລື ເຮົາຍວນເຮົາ. ສົງໄສຈະເກັບໝາກໄມ້ຊະແລ້ວວັນນີ້. ເກັບໝາກໄມ້ພາພີ່ພານ້ອງມາໄດ້ເນາະ. ຈະໄດ້ແຫຼະ ສຸມກັນໄປເປັນໝູ່ເປັນຄູ່ເນາະ. ໄປເກັບໝາກໄມ້ກັນເພິ່ນວ່າ. ມີຫຍັງກໍມາຝາກກັນ ມີຫຍັງກໍມາຕ້ອນກັນ. ໂອ້ຍ ຂ້ອຍໄດ້ອີ່ຫຍັງແດ່ຊັ້ນເດ້ເນາະ. ຜູ້ບ່າວກໍເລີຍມາຂໍ ໄດ້ອີ່ຫຍັງກໍຂໍນຳວ່າຊັ້ນເດ້ເນາະ. ກໍຝາກກັນໄປ. ນີ້ແຫຼະວິຖີດັ້ງເດີມທີ່ເຜົ່າເຮົາເນາະ. ໄປເກັບໄດ້ຫຍັງມາເຕັມກະຕ່າແລ້ວ ກໍຈັ່ງໃຫ້ຜູ້ບ່າວເນາະ ຫຼືວ່າຜູ້ເຖົ້າເນາະ. ອັນພວກລູກຫຼານໃຫຍ່ໄວລຸ້ນອາດຈະບໍ່ເຂົ້າໃຈເນາະ ກະຄືພໍ່ໆແມ່ໆອາດເຂົ້າໃຈເນາະ. ເຮັດຫຍັງແດ່? ຖ້າບໍ່ໄດ້ອະທິບາຍໄປນຳ ແທບເບິ່ງເອົາເນາະ. ຜູ້ບ່າວມາເປົ່າແຄນແລ້ວບັດນີ້. ໄດ້ ຜູ້ບ່າວອອມສາວແລ້ວບັດນີ້. ເອົາ ຂໍຕົບມືເປັນກຽດໃຫ້ກັນແລ້ວກັນນະພີ່ນ້ອງ. ດີໃຈອັນນາ